ພີ່ນ້ອງເອີຍ ຕອນນີ້ກະ ໂດຍ ເອົາຂອງມາໃຫ້ເພິ່ນກ່ອນ ຊິນັ່ງກ່ອນ ໂອ້ ເລັກໆນ້ອຍໆ. ດີໃຈນຳ. ບ່າວລາວບໍ່ເຂົ້າມານັ່ງນຳຂ້ອຍບໍ່? ດີໃຈນຳເນາະ. ເອົາ ສະບາຍດີ FC ແດ່. ສະບາຍດີເດີ ສະບາຍດີ. ໂອ້ ເຈົ້າບໍ່ເຂົ້າມານັ່ງນຳຂ້ອຍບໍ່? ບໍ່ ໃຫ້ເຈົ້ານັ່ງໂລດ ບ່າວແອນ. ຢ້ານວ່າຢາກນັ່ງກໍນັ່ງນຳກັນກໍໄດ້ເດ້. ດີໃຈນຳເນາະ ເພິ່ນໄດ້ ໂດຍ ເພິ່ນໄດ້ຂອງ ເຕັມກ້ອງບໍ່? ແມ່ນ ຝາກຂອງຕ້ອນລະ. ໂດຍ ໂດຍ ໃຫ້ບ່າວແອນນັ່ງຊະ. ໂດຍ ກໍນັ່ງ ກໍຊິນັ່ງໄປຊີ້ກໍໄດ້ພີ່ນ້ອງເອີຍ. ໂດຍ ເອົາ ມັນຈັ່ງສະດວກສະບາຍຫັ້ນນະ ເວົ້າງ່າຍໆກໍໄດ້. ເຊິ່ງມື້ວານນີ້ທາງບ່າວແອນກະໄດ້ມາແຈ້ງຂ່າວດີທາງນ້ອງເພິ່ນແລ້ວວ່າ ມີຜູ້ໃຫຍ່ໃຈບຸນຝາກເງິນມາເປັນຈຳນວນໜຶ່ງ ໃຫ້ຊື້ເຄື່ອງຊື້ຂອງມາໃຫ້ທາງນ້ອງເພິ່ນຫັ້ນແຫຼະ. ນີ້ແຫຼະສິ່ງທີ່ບ່າວແອນຊື້ມາກໍເນາະພີ່ນ້ອງ ມື້ນີ້ນະ ມີໄຂ່ແຕະໜຶ່ງ ໂອ້ ແລ້ວກະມາມ່າແກັດໜຶ່ງ ມີເຂົ້າ ແລ້ວກະ ກະສອບໜຶ່ງ ສອບໜຶ່ງນີ້ ສອບລະ 5 ໂລ ສອບນ້ອຍ ຂະໜົມ ມັນເປັນກະສອບເດ້ ກະສອບໜຶ່ງນັ້ນແຫຼະ. ຂະໜົມນີ້ສອງຖົງເນາະພີ່ນ້ອງເນາະ. ແລ້ວກະຈະມີປາກະປ໋ອງ ປາກະປ໋ອງນີ້ສາມແມ່ຄົວນີ້ ປາກະປ໋ອງແພັກໜຶ່ງ ແພັກໜຶ່ງເນາະພີ່ນ້ອງ ປາກະປ໋ອງແພັກໜຶ່ງ. ກະມີຜູ້ໃຫຍ່ທາງຝັ່ງໄທເພິ່ນຫັ້ນແຫຼະ. ໂອ້ ມີເອື້ອຍໃຈດີເພິ່ນບໍ່ອອກຊື່ສຽງ ແລ້ວກະມີແມ່ໃຈດີເພິ່ນກໍບໍ່ອອກຊື່ອີກ ແລ້ວກະມີເອື້ອຍຢູ່ຝັ່ງລາວອີກ ກໍບໍ່ອອກຊື່ອີກ ບໍ່ປະສົງອອກນາມເນາະ. ແມ່ນ ເພິ່ນບໍ່ປະສົງອອກນາມ ເພິ່ນຊ່ອຍແບບງຽບໆ ເພິ່ນວ່າ ເຂົາຮຽກວ່າປິດທອງຫຼັງພະ ແມ່ນ ຄົນທຳບຸນແບບນີ້ນະ. ເພິ່ນເຫັນນ້ອງນຸ່ງເພິ່ນແບບວ່າ ໂອ້ ຄອບຄົວຍາກຈົນຫຼາຍຫັ້ນນະ ບ່າວລາວ. ໂດຍ ເພິ່ນກໍເລີຍວ່າໃຫ້ເຮົາຊື້ເຄື່ອງຊື້ຂອງມາໃຫ້. ຄືເອື້ອຍເພິ່ນນີ້ກໍຝາກເງິນມານະ 1000 ບາດ. ທາງແມ່ເພິ່ນນະ 400. ໂດຍ ຜູ້ໜຶ່ງນະ 200,000. ອໍ ຄືບ່າວແອນຊື້ນີ້ກໍເບິດ 840,000 ກວ່າ. ເປັນນ້ຳຈິດນ້ຳໃຈເນາະ ຜູ້ລະເລັກລະໜ້ອຍເພິ່ນກໍຢາກຊ່ອຍຫັ້ນນະ. ອໍ ດີໃຈບໍ່? ດີໃຈ ຊິໄດ້ ເອີ ຄືວ່າເສື້ອຍັງໄດ້ປະ ມີເສື້ອອີກໄດ໋. ຍັງມີເສື້ອອີກບໍ່? ຍັງບໍ່ເບິດຢູ່. ໂອ້ຍ ໄປເອົາມາໃຫ້ມັນເບິດເດ້ສາວບ່າວແອນ. ເອົາເສື້ອມາກ່ອນ ຕາລາວບໍ່ໄດ້ຢູ່ແຫ້ງນະ ດີໃຈ. ຍັງເສື້ອ ຍັງເສື້ອ ເອົາມາໃຫ້ມັນເບິດໄດ໋ ຈັກໜ້ອຍເຈົ້າໄດ້ໃສ່ເອງເດ້ຫາ. ປາດເດີ ນີ້ພີ່ ໂອ້ຍ ເກືອບລືມເອົາເສື້ອໃຫ້ ເກືອບລືມເອົາເສື້ອໃຫ້. ເສື້ອບໍ່ ຫຼືເສື້ອ? ເສື້ອ ເສື້ອ. ໂອ້ຍ ຂ້ອຍຟັງອັນນີ້ຄືເປັນເສື້ອ. ເສື້ອບໍ່? ເສື້ອ. ລືມເອົາເສື້ອມາພີ່ນ້ອງເອີຍ. ອັນນີ້ນະຈະຊື້ສາມຊຸດ ເພາະວ່າມາມື້ແລກໆນະບໍ່ເຫັນແມ່ລາວ. ກໍເລີຍວ່າໃຫ້ທາງພັນລະຍາບ່າວແອນຊື້ໃຫ້ກ່ອນ. ໂດຍ ໂດຍ ບ່າວແອນກໍບໍ່ໄດ້ຊື້ເອງດອກ. ຜູ້ໃດເດ້ ຈັກມັກສີໃດເດ້ນີ້. ອັນນີ້ຈັກຂອງຜູ້ໃດເນາະພີ່ນ້ອງ ດຽວຊິໃຫ້ນ້ອງ. ເຈົ້າມັກສີຊົມພູ. ເຈົ້າມັກຖົງໃດ? ມັກຖົງແດງ. ຖົງແດງນີ້ໜ້າຈະເປັນຂອງເອື້ອຍເຈົ້າ. ມັກສີແດງນະ ຄັນເວົ້ານີ້ເນາະ. ເອົ້າ ເບິ່ງດູອີ່ຫຼ້າ ນົບມືເອົາ ນົບມືເອົາ. ຍົກມືເອົາ ມັນເປັນຜູ້ລະຊຸດ ຜູ້ລະຊຸດ. ເຮັດຈັ່ງໃດເອົາ. ນົບມືເອົາເດີ ເວລາຮັບຂອງຈາກຜູ້ຫຼັກຜູ້ໃຫຍ່ເດີ. ໄດ້ເສື້ອໃໝ່ແລ້ວບັດນີ້ເນາະ. ໃສ່ໄປບຸນບໍ່ບັດນີ້ ຫຼັງຈາກໄດ້ເສື້ອໃໝ່ນີ້? ໃສ່ໄປໃສຊະ? ໃສ່ໄປໃສ? ຫຶ? ບໍ່ໄດ້ຄືນນະ. ບໍ່ໄດ້ຄືນນະ. ນັ້ນເດ້ ງາມເດ້ນະ. ຊຸດຜູ້ຍິງເນາະ. ຜູ້ຍິງ ຜູ້ຍິງ. ມີແຕ່ຜູ້ຍິງ. ຜູ້ມັກສີມ່ວງຄືໄດ້ສີນີ້ເນາະ. ກະມັນກະສ່ຳກັນ ກະສະຫຼັບກັນກະໄດ້ນະ. ແມ່ນ ບໍ່ຮູ້ວ່າຂອງຜູ້ໃດເປັນຂອງຜູ້ໃດນະ ເພາະວ່າບ່າວແອນກະຍັງບໍ່ໄດ້ເພີ່ງເບິ່ງ. ເບິ່ງເພີ່ງດູຊະເຈົ້າ ບາງທີຂອງຜູ້ນັ້ນເປັນຂອງຜູ້ນີ້ກະດີ ກະມີຫັ້ນນະ. ງາມບໍ່? ງາມບໍ່? ເອົາແມ່ ທາງຊິຖາມ ງາມບໍ່? ເອີ ສ່ຳກັນບໍ່? ຂອບໃຈແນວໃດ? ຂອບໃຈເດີ. ຂອບໃຈບ່າວແອນເດີຊະ. ນາງນຸ່ນ ໄດ້ບໍ່ ຫຼືວ່າເຈົ້າຊິປ່ຽນໃຫ້ນ້ອງບໍ່? ນາງພົດ ບໍ່ປ່ຽນ. ນ້ອງລົດຈະນານີ້ສີແດງພີ່ນ້ອງ. ມັກສີແດງບໍ່ນ້ອງລົດຈະນາ? ມັກບໍ່ສີແດງ? ເອົ້າ ສີໃດຊະ? ສີຟ້າກັບສີຊົມພູ. ເອົາແລ້ວ ສີຟ້າກັບສີຊົມພູພີ່ນ້ອງ ຊື້ມາຜິດສີ. ດຽວຮອບໜ້າເອົາສີໃໝ່ຈ້ະ. ຮອບນີ້ເອົາສີນີ້ໄປກ່ອນເນາະ. ໂດຍ ໃສ່ສີແດງໄປກ່ອນເດີຕອນນີ້. ຄືວ່າເຫັນໃສ່ສີແດງ. ແມ່ນ ມັກສີແດງເນາະ. ຢ້ານບໍ່ມີໃຫ້ເລືອກ ສ້າງວາຍລະບາດນີ້ ບໍ່ມີສິດເລືອກ. ດຽວມາເທື່ອໜ້າເທື່ອໃນເນາະພີ່ນ້ອງ. ຈັ່ງຊື້ໃຫ້ນ້ອງເພິ່ນໃໝ່. ເພິ່ນວ່າມັກສີແດງ. ຕ້ອງເສື້ອໄວລຸ້ນ. ມັກເສື້ອໄວລຸ້ນບໍ່? ໂອ້ຍ ທ າງອ້າຍກໍບໍ່ຈັກເດີ. ແມ່ນ ມີຢູ່ບໍ່ເສື້ອຜ້າໄວລຸ້ນໃສ່ແບບ ມີຢູ່ບໍ່? ບໍ່ມີດອກເນາະ. ເສື້ອແຂນຍາວ. ຫຶ? ມາມື້ກ່ອນຄືເວົ້າເກັ່ງແທ້. ໂດຍ ສົງໄສ ໂອ້ ທາງນັ້ນ ກິນຢາລືມເຂຍ່າຂວດ ຄໍເຂົ້າເດ້ນີ້. ໂອ້. ນີ້ໆໆ ນີ້ເດີ ບ່າວລາວຊິຖາມເດີ. ອ້າຍນ້ອງລົດຈະນາ ສົ້ງໂຕນີ້ນະ ມີຈັກໂຕ? ສົ້ງທີ່ນ້ອງໃສ່ຢູ່ແບບນີ້ນະ ມີຈັກໂຕ? ມີສາມໂຕ. ໂອ້ ສາມໂຕໄດ໋ບ່າວແອນ. ໂດຍ. ເພິ່ນມີປ່ຽນຢູ່ເນາະ ສົ້ງກິລາ ໃສ່ສະບາຍ. ອັນນີ້ ຂໍອະນຸຍາດແຊກຈັກໜ້ອຍເນາະ. ໂດຍ ໂດຍ. ຊິຖາມເດີ. ໂດຍ. ທາງສາວແດງເດີ. ໂດຍ. ບໍ່ແມ່ນວ່າເວົ້າດູຖູກດູແຄນກັນເດີ. ເຄີຍໄດ້ຊື້ກິນຢູ່ບໍ່ປາກະປ໋ອງແບບນີ້? ບໍ່ເຄີຍແມ່ນບໍ່? ເຄີຍໄດ້ຊື້ກິນຈັກເທື່ອ. ອໍ ບໍ່ເຄີຍ. ລູກໆກໍບໍ່ເຄີຍໄດ້ກິນເນາະ. ຊິກິນເປັນບໍ່ນ້ອງລົດຈະນາ? ຊິກິນເປັນຢູ່ບໍ່ຢູ່ນີ້? ກິນບໍ່? ທາງອ້າຍກໍຖາມ. ບໍ່ເຄີຍໄດ້ກິນຈັກເທື່ອໃດ໋ພີ່ນ້ອງເອີຍ ເພິ່ນວ່າ. ມັນແພງເດີນີ້ເດີ ແພງໃດ໋ ສາມແມ່ຄົວນີ້. ແມ່ນແສນປາຍພຸ້ນ. ແມ່ນ ແສນປາຍພຸ້ນໃດ໋. ແສນປາຍພຸ້ນໃດ໋ນີ້. ກິນກັບເຂົ້າ ຫຼືວ່າລວກໃສ່ໝີ່ພວກນັ້ນແຫຼະ. ທີ່ຈິງມັນກໍເຮັດໄດ້ຫຼາຍເມນູຢູ່ ຢຳປາກະປ໋ອງນັ້ນນີ້ ຕົ້ມຢຳນັ້ນນີ້. ນີ້ແຫຼະ. ແຕ່ຄືເຮົາທຳມະດາກໍແກະອອກມາກໍຈ້ຳກັບເຂົ້າເລີຍແຫຼະ. ມີແຕ່ຖອກລົງເລີຍ ກິນເລີຍເນາະ. ກິນເລີຍ ຫັ້ນນະ. ໄດ້ຈັກມື້ ກະວ່າຊັ້ນນີ້. ເອົ້າ ກິນເທື່ອລະຈັກປ່ອງ? ຫຶ? ປ່ອງໜຶ່ງ ສອງປ່ອງຕໍ່ມື້. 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 ສອງປ່ອງ ມື້ລະສອງປ່ອງ. ໂອ້ ກໍງົງເລີຍ ຟັງຍາກເດ້ ມື້ລະສອງປ່ອງ ສອງປ່ອງຕໍ່ມື້. ເອົ້າ ໄຂ່ເດ້ ມື້ລະຈັກໜ່ວຍບາດນີ້? ເອົ້າ. ໄຂ່ນີ້ ຊິເຮັດແນວໃດກິນໄຂ່ນະ? ເອົ້າ ຊິເຮັດຈັ່ງໃດ? ຊິຕົ້ມບໍ່ ຫຼືຊິທອດ? ທອດ. ທາງສາວບຸນເພິ່ນໜ້າຊິຊື້ມາໃຫ້ທາງນ້ອງເພິ່ນຢູ່. ຊື້ຢູ່. ມາມ່າແຖວນີ້ກໍຈະວ່າໄດ້ກິນແຕ່ມາມ່າຫວຽດບໍ່ຈັກ ບໍ່ ນ້ອງລົດຈະນາ? ໄດ້ກິນຢູ່ບໍ່ເສັ້ນໝີ່ມາມ່າ? ຊື້ຢູ່ບໍ່ ໄວໆ ແບບຊີ້ນະ? ໄດ້ກິນແຕ່ອັນມາມ່າໂຕອັນພາສາຫວຽດພາສາຈີນນະ. ກິນແຕ່ມາມ່າຫວຽດຫັ້ນນະ. ອໍ ໄດ້ກິນແຕ່ຂອງຫວຽດ. ກິນແຕ່ຂອງຫວຽດເນາະ. ແມ່ນ. ຂະໜາດບ່າວແອນຢູ່ເຮືອນກໍຍັງບໍ່ໄດ້ກິນນະພີ່ນ້ອງເອີຍນີ້. ແມ່ນ. ມັນຖືກຢູ່ປະມານປ່ອງລະ 10 ກວ່າພັນ. ອັນນີ້ແຫຼະ ກໍເລີຍບໍ່ໄດ້ຊື້ກິນ. ມັນແພງບໍ່? ມັນແພງ. ຄັນຊື້ມາໃຫ້ນ້ອງລົດຈະນານີ້ ໂອ້ ເອົາໂຕແພງເລີຍວ່າ. ຄິດຊິເຮົາແລ້ວ ເຮົາກໍຢາກໂຕແພງກໍເລີຍ ແພງ. ແມ່ນ ແພງທີ່ສຸດ. ແພງທີ່ສຸດ. ນຳເຂົ້າຈາກໄທເດ້ນີ້. ແມ່ນ. ອັນນີ້ກໍນຳເຂົ້າຈາກໄທນີ້ ອັນນີ້ກໍຂອງໄທ. ຂອງໄທເບິດນັ້ນແຫຼະ. ອັນນີ້ກໍຂອງໄທ. ສິນຄ້າໄທທັງນັ້ນ. ຂອງທີ່ກອງຢູ່ຂ້າງໜ້ານີ້ ສິນຄ້າໄທເບິດນັ້ນລະ. ໄທເບິດ. ຄົນລາວເຮົານີ້ມັກໃຊ້ຂອງໄທເນາະ. ແມ່ນ. ເວົ້າຢ່າງໜຶ່ງກະ ຫຼາຍຄູ່ຫຼາຍຄົນຊິວ່າຄົນລາວນີ້ລວຍເນາະ ໃຊ້ແຕ່ແບຣນນອກແນວນີ້ ຂອງຕ່າງປະເທດ. ບໍ່ແມ່ນ ເພາະວ່າບ້ານເຮົາມັນກະເປັນເລື່ອງປົກກະຕິຢູ່ແລ້ວ ຊິໃຊ້ສິນຄ້າຂອງຕ່າງປະເທດແບບນີ້ນະ ພີ່ນ້ອງເອີຍ. ລາວເຮົາກໍຜະລິດເອງເປັນໄດ໋. ເປັນ. ໄມ້ຖູ່ ໄມ້ຈິ້ມແຂ້ວ. ໂອ້. ເກືອ. ເສັ້ນເຂົ້າປຸ້ນ. ເສັ້ນເຂົ້າປຸ້ນ. ເຂົ້າປຽກ. ແມ່ນ. ເປັນຂອງບ້ານເຮົາ. ຂອງບ້ານເຮົາ. ນ້ຳດື່ມ. ນ້ຳດື່ມ. ແມ່ນ. ເບຍ. ນ້ຳກ້ອນ. ເບຍ. ຫຼາຍແນວຢູ່. ຫຼາຍແນວຢູ່. ຫຼາຍແນວ. ຜະລິດເຂົ້າ ຜະລິດນ້ຳ. ເຂົ້າ. ຜະລິດເຂົ້າ. ເຂົ້ານີ້ເປັນປະເທດລາວເດີ. ເຂົ້າໃນປະເທດລາວຜະລິດ ແຕ່ວ່າບໍ່ແມ່ນມັກຂອງໄທ. ໄທເພິ່ນກໍຜະລິດຄືກັນເດີ. ໄທແຮ່ງຫຼາຍ ແມ່ນບໍ່? ເດັກກໍຜະລິດເດີ ເຂົ້ານ້ຳຊ້ຳປາ. ຄືບ່າວແອນໜ້າຢາກໄດ້ຖົງອັນນີ້ແຫຼະ ບ່າວແອນຢາກຫາຊື້ຖົງ ບໍ່ມີກໍຢ້ານໂລໂກ້ ຊິເອົາເຂົ້າຕົວເອງໃຫ້. ຄວາມໝາຍນະ ແບບວ່າເຮົາບໍ່ມີເງິນຜູ້ໃຫຍ່ຊື້ເດ້. ແມ່ນ ເຮົາກໍເອົາເຂົ້າຕົວເອງ. ອັນນີ້ເປັນໂລໂກ້ຂອງເຂົາເນາະ. ເປັນໂລໂກ້ຂອງເພິ່ນ ເຮົາເອົາແຕ່ຖົງຫິ້ວຊີ້ ອາໄສເຂົ້າຕົວເອງ ຕົວເອງບໍ່ມີກິນກໍຢ່າໃຫ້ໝູ່ກິນກໍພໍ. ດີໃຈເນາະ. ດີໃຈ. ນ້ອງລົດຈະນາເດ້ ດີໃຈບໍ່? ຫຶ? ນັ່ງດີໆ ຈັກໜ່ອຍ ຄລິບອ້າຍມັນຊິຂຶ້ນແດງ. ໂອ້ຍ ຂອງຂ້ອຍອອກເລີຍ. ຂອງສາວບຸນນີ້ກໍຍັງອອກໄດ໋ພີ່ນ້ອງເອີຍ ຖ່າຍກໍບໍ່ຮູ້ວ່າມັນເປັນເພາະຫຍັງ ມັນເດ້ງອອກເອງມັນ. ຄືຊິບໍ່ຄິດບໍ່ຝັນແລ້ວເນາະ ວ່າຊິໄດ້ຮັບຂອງຊ່ວຍເຫຼືອບໍລິຈາກ ບໍ່ຄິດ ແບບນີ້ ໂດຍ ບໍ່ຄິດບໍ່ຝັນວ່າຊິໄດ້ຂອງອັນແຈກ ຂອງຊ່ອຍເຫຼືອນີ້. ແມ່ນ. ດີໃຈແຮງຂະໜາດ ບໍ່ ບໍ່ເຄີຍໄດ້ຂອງແຈກຂອງອະໄລຈັກເທື່ອ. ໂດຍ ຄັ້ງແລກກໍແມ່ນເນາະ. ຄັ້ງແລກໃນຊີວິດ. ແມ່ນ ຖືວ່າຄັ້ງແລກໃນຊີວິດນັ້ນແຫຼະພີ່ນ້ອງເອີຍ. ເປັນເຮົາກໍ ໂອ້ ກໍຊິດີໃຈຄືກັນແຫຼະພີ່ນ້ອງ ຄືກັນແບບເປັນບຸນວາສະໜາຫັ້ນແຫຼະ ມີຄົນແບບສົງສານແນວນີ້ນະ. ແມ່ນ. ນ້ອງໝາກໍຢາກເຂົ້າກ້ອງນຳບາດນີ້. ໃຊ້ມາຫຼາຍແທ້ບາດນີ້ນະ. ໝານ້ອງລົດຈະນາບໍ່? ແມ່ນ ຕົວດຽວນີ້ແຫຼະ. ອໍ ເອົາໄປກ່ອນ. ລ້ຽງໄວ້ເພາະມັນເຫົ່າມັນຫອນເນາະ ກາງຄ່ຳກາງຄືນ. ໂດຍ. ມີແຕ່ຜູ້ຍ່າຜູ້ຍິງເຮືອນແຄມປ່າອີກ. ຫຼາຍໆຄົນກໍເປັນຫ່ວງນ້ອງເພິ່ນໄດ໋. ແມ່ນ. ວ່າເປັນສາວແລ້ວ ເລີ່ມແລ້ວເນາະ. ເຮືອນຄືເຮັດນັ້ນແຫຼະພີ່ນ້ອງເອີຍ ວ່າເປັນສາວແລ້ວຢາກມີແບບວ່າປະຕູອັດດີໆຫັ້ນນະ ເພິ່ນວ່າ. ຈັກແລະທາງບ່າວລາວແມ່ນຊິມີຄວາມມາເຊີໄພເພິ່ນບໍ່ຈັກ. ຄັນມີກໍດີ ຄັນມີກໍດີ ດີໃຈນຳ. ນີ້ ຕົວຍາມຝົນນີ້ ນອນໄດ້ບໍ່ນີ້? ຖາມອັນນີ້ໄດ້ນີ້. ປຽກເບິດ. ໄປນອນຈັ່ງໃດ? ກົດກຸນແຈທັງຫົວ. ກົດກຸນແຈທັງຫົວ. ກົດ ເຈົ້າເບິ່ງຄັກແລ້ວບໍ່? ເຮືອນລາວຊົງໂມເດີນໄດ໋. ຊົງໂມເດີນເນາະ. ໂມເດີນໄດ໋. ໂມເດີນພີ່ນ້ອງເອີຍ. ແຕ່ວ່າລາວກໍເຮັດຫຼົບອັນລົມຈົບເຈືອໄດ໋ ບໍ່ໄດ້ແບບວ່າເປີດໜ້າໃສ່ລົມຫັ້ນນະ. ກໍບໍ່ຮູ້ວ່າລົມມັນມາທາງໃດ. ຜູ້ມາທາງໜ້າ. ລົມມາທາງນັ້ນບໍ່? ແມ່ນ. ເຫັນບໍ່? ມາ ຂ້ອຍຄິດວ່າລົມມາທາງນີ້ເດ້. ບໍ່ ຜູ້ມາທາງຫຼັງຜູ້. ຄືວ່າລົມມັນພັດມາຊີ້ເນາະ. ຍັງຄິດຄືຂ້ອຍ. ແມ່ນ ຄືວ່າເຫັນມັນພັດມາຊີ້ເດ້. ແມ່ນຊັ້ນບໍ່? ເພາະວ່າລົມມັນມາພີ້. ທາງຂ້າງບັດນະ. ລົມປ່ຽນທິດ. ລົມທາງໃຕ້ເດ້ເນາະ. ເພິ່ນຄິດລົງມາທາງນັ້ນ. ລົມປ່ຽນທິດພີ່ນ້ອງເອີຍ. ດີໃຈເນາະ. ໂດຍ. ມາມື້ອື່ນນີ້ພາກັນໃສ່ຊຸດໃໝ່ເດີບັດນີ້ເດີ. ທັງແມ່ບຸນເພິ່ນເອົາໃຫ້ກໍໃສ່ ຊິໃຫ້ຂອງບ່າວແອນກໍໃສ່ ແລ້ວແຕ່. ມັນກໍເປື້ອນຄືເກົ່າ. ໂອ້ ຊິໃສ່ຊຸດເກົ່າບໍ່ບັດນີ້? ບໍ່. ອໍ ເປື້ອນຄືເກົ່າເນາະ. ເປື້ອນຄືເກົ່າ. ນ້ຳນີ້ໄປຫາບເອົາເນາະ. ໂດຍ. ອໍ ນ້ຳກໍບໍ່ມີເດ້ພີ່ນ້ອງເອີຍ ນ້ຳໃຊ້ຫັ້ນນະ. ນ້ຳກິນເດ້ສະ ພາກັນໄປກິນໃນໃສ? ນ້ຳກິນກໍກິນນ້ຳບາດານໄປຫາບມາ. ໂອ້ ກິນນ້ຳບາດານເນາະ. ໂດຍ. ອໍ ບໍ່ໄດ້ກິນນ້ຳສ້າງ ຫຼືວ່ານ້ຳຖັງ ບໍ່ມີ ກິນນ້ຳບາດານພີ່ນ້ອງ ໃຊ້ນ້ຳບາດານໄປຫາບເອົາ. ມັນມີອັນນັ້ນນະ ເຂົາເຈົ້າມາສົ່ງຢູ່ບໍ່? ນ້ຳຖັງ. ມີ. ມີລົດມາສົ່ງເນາະ. ມີລົດມາສົ່ງ. ແຕ່ເຮົາບໍ່ມີເງິນຊື້ເທົ່ານັ້ນເນາະ. ໂດຍ. ບໍ່ຮູ້ແຖວນີ້ ເຈາະນ້ຳບາດານນີ້ແພງບໍ່? ແຖວນີ້ແພງບໍ່? ບໍ່ຮູ້. ບໍ່ຮູ້ລາຄາເນາະ. ໂດຍ. ອໍ ບໍ່ ຢ້ານວ່າແບບມີຄົນເຈາະແລ້ວຮູ້ລາຄາແບບນີ້ນະ. ມີ ເຫັນຢູ່ຄົນເຈາະຫາກບໍ່ຮູ້ລາຄາວ່າເພິ່ນມາເຈາະແບບໃດ. ບໍ່ຮູ້ເນາະ ແຕ່ວ່າບ່າວແອນກໍໄດ້ຖາມເພິ່ນໄປແລ້ວໄດ໋ວານນີ້. ປະມານເທົ່າໃດບ່າວແອນ? ເພິ່ນກໍວ່າບໍ່ຮູ້ວ່າເພິ່ນເຈາະເທົ່າໃດ. ເພິ່ນກໍຕອບຄຳດຽວຄື ບໍ່ ແຕ່ ເຈົ້າ ດຽວວ່າຮູ້. ຖ້າແຖວຜູ້ບ້ານລຸ່ມໆນະ ປະມານ 7000 ອັນນີ້ຄືເຈາະຮູໃຫຍ່ ເຮົາເຈາະຕັ້ງແຕ່ຊ່ວງດຳນາ. ແມ່ນ ໃສ່ໄດໃສ່ຫຍັງນຳຫັ້ນນະ. ເຮົາກໍບໍ່ຮູ້ວ່າມັນຂຶ້ນຫຼືມັນລົງເນາະ. ແມ່ນ. ຖ້າວ່າມັນລົງກໍດີເນາະ. ແມ່ນ. ອັນນັ້ນຈະຢາກໃຫ້ມັນລົງເດ້ ບໍ່ໄດ້ຢາກໃຫ້ມັນຂຶ້ນ. ຂ້ອຍນະຄິດຍາກຢູ່ວ່າມັນຊິລົງນີ້. ຢ້ານມັນແຮງດືບເນາະ. ແມ່ນ. ແຕ່ກໍຍັງບໍ່ໄດ້ຖາມລາຄາ. ນ້ຳ ຈັກນາທີແລ້ວ? 16. 16. ນ້ຳບາດານພີ່ນ້ອງເອີຍ. ເຈົ້າຫິວເຂົ້າບໍ່ບ່າວແອນ? ຂ້ອຍກໍຫິວເຂົ້າຢູ່ເດ້. ເອີຍ ຈັກໜ້ອຍຈະກິນ. ອົດເອົາບໍ່? ຂ້ອຍກໍຍັງບໍ່ໄດ້ກິນນະ. ເຈົ້າກໍຍັງບໍ່ໄດ້ກິນບໍ່? ຖາມສາວແດງດູກັບລູກນະ ກິນເຂົ້າແລ້ວບໍ່ນີ້? ເຂົ້າທ່ຽງແລ້ວ. ກິນແຕ່ຕອນ ເພິ່ນວ່າເພິ່ນກິນແລ້ວ. ອໍ ກິນຕອນເຊົ້າ. ເດ້ ເຂົ້າທ່ຽງຍັງບໍ່ໄດ້ກິນ. ເຂົ້າສວຍຍັງບໍ່ທັນກິນ. ກິນເຂົ້າສວຍຕອນ ບ່າຍໂມງແລ້ວເດ້ເນາະ. ໂອ້ຍ 12 ໂມງແລ້ວໄດ໋ນີ້. 2 ໂມງ ຊິບ່າຍ 2 ໂມງແລ້ວ. ຄົນບໍ່ມີໂມງເນາະພີ່ນ້ອງເນາະ. ອີນາງອັນນີ້ເດ້ສະ ນາງພົດ ນາງນຸ່ນເດ້ ບໍ່ຢາກກິນເຂົ້າບໍ່ລູກ? ບໍ່ຢາກບໍ່? ມີດີໃຈແຮງບໍ່ຈັກ ໄດ້ຂະໜົມໄດ້ຂອງຫຼາຍແລ້ວບໍ່ຢາກຮອດເຂົ້າບໍ່ຈັກ. ໄດ້ເສື້ອງາມແລ້ວບໍ່ຢາກຮອດເຂົ້າບໍ່ຈັກ. ດີໃຈແຮງ ຍັງບໍ່ຢາກກິນເຂົ້າບໍ່? ເຮັດໄດ້ຊະ. ຢາກກິນຂະໜົມບໍ່? ຈັກປີແລ້ວກໍ? 4 ປີປາຍ. 4 ປີປາຍ. 5 ປີເຕັມ. 5 ປີເຕັມ. ໂອ້ຍ ຊັ້ນແຫຼະ ຂ້ອຍເອົາໃຫ້ນີ້ ນ້ອງພົດໄດ້ນີ້. ກໍມັນຄື ຂະໜົມອັນນີ້ກໍແພງເດ້ພີ່ນ້ອງ ບ່າວແອນກໍຍັງບໍ່ໄດ້ກິນເດ້ ຂະໜົມເພື່ອນ. ອັນແລະ ຍັງບໍ່ໄດ້ກິນບໍ່? ບໍ່ເດ້ ເຮົາຊື້ ເຮົາກໍບໍ່ໄດ້ຊື້ກິນດອກໂຕນີ້ນະ. ບໍ່ກ້າກິນບໍ່? ມັນແພງ ບໍ່ກ້າກິນ ມັນແພງ. ເວົ້າໄປຕາມນັ້ນເດ້. ເອົາ ພີ່ນ້ອງເອີຍ ກໍຫຼັງຈາກທີ່ມອບອັນນີ້ໃຫ້ເພິ່ນແລ້ວ ກໍຍັງບໍ່ໄດ້ເບິດໃດ໋. ຍັງມີອີກບໍ່? ມີຢູ່ໃດ໋. ເຊີໄພຍັງອີກເນາະ ບາດນີ້ ຍັງມີຂອງເຊີໄພຢູ່ເດີ ອັນນີ້. ແຮງຕື່ນເຕັ້ນຍັງບໍ່ເຊົາ. ມີຂອງເຊີໄພຢູ່ອັນນັ້ນ ມີຂອງເຊີໄພຢູ່ເດ້ນີ້. ກໍຍັງໄດ້ຍິນສຽງ ເພາະວ່າຈຳນວນເງິນທີ່ເຫຼືອນັ້ນແຫຼະ. ໂອ້ ເຫຼືອຈາກອັນຊື້ອັນນີ້. ກຳລັງຊິໄດ້ມອບໃຫ້ເພິ່ນ. ໂດຍ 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 ຍັງຊິມອບເງິນໃຫ້ອີກຢູ່. ແມ່ນ ແລ້ວ ຂອງກໍໄດ້ ເງິນກໍໄດ້ ບາດນີ້ມາໂຊກດີສອງຊັ້ນສອງຊ້ອນແທ້ບາດນີ້. ເປັນຕື້ ເປັນຕື້. ປາ ເງິນນະຍັງເຫຼືອຢູ່ 150,000. ເວົ້າແລ້ວວ່າເປັນຕື້ ລາວວ່າຕື້ແລ້ວຊິໄດ້ເຮັດເຮືອນຫຼັງໃໝ່ແລ້ວເດ້ ກໍວ່າເປັນຕື້ນີ້. ເງິນຍັງເຫຼືອຢູ່ 150,000 ເນາະ ພີ່ນ້ອງເນາະ. ຊິໄດ້ເຮືອນເປັນຫຼັງພຸ້ນໃດ໋ ຄັນເຫຼືອເປັນຕື້ນະ. ເອົ້າ ຄືບ້ານເຮົານີ້ນັບໜຶ່ງຮອດແສນແລ້ວ ເພິ່ນເອີ້ນວ່າອີ່ຫຍັງວະ? ໜຶ່ງຮອດແສນກະລ້ານເລີຍເນາະ. ຮອດແສນແລ້ວກະລ້ານ. ຄົນໄທເພິ່ນບໍ່ຮູ້ເດ້ ຄຳວ່າແສນຫັ້ນນະ. ອໍ ເພິ່ນເອີ້ນຕື້ແລ້ວບໍ່? ເພິ່ນເອີ້ນຕື້ເລີຍ. ອັນນີ້ນະ ບ່າວແອນຊື້ນະ ເບິດຢູ່ 800,000 ປາຍ ເງິນນະ ຈຳນວນເງິນລ້ານໜຶ່ງ. ໂດຍ ໂດຍ. ກໍເລີຍວ່າຍັງເຫຼືອຢູ່ແສນປາຍເນາະ ພີ່ນ້ອງເນາະ ກໍຈະມອບໃຫ້ທາງເພິ່ນ 150,000 ພໍໄດ້ໃຫ້ເພິ່ນຊື້ ຫຼາຍໆເດີ ບ່າວແອນເດີ ຢູ່ດີມີແຮງ ຊື້ໝາກພິກແປ້ງນົວເນາະ. ໂດຍ. ເອົາໄວ້ອັນນັ້ນແຫຼະ ເກັບໄວ້ວຽກບ້ານວຽກເມືອງນຳໝູ່ເດ້. ແມ່ນ ບາງທີເພິ່ນ ມີແລ້ວເດ້ຊະ ໄປຈ່າຍຄ່າຟືນຄ່າໄຟແບບນີ້. ແມ່ນ ໆ. ນ້ອງໂລຈະນາດີໃຈຢູ່ບໍ່? ອີນາງດີໃຈຢູ່ບໍ່? ງົງ. ມາມື້ກ່ອນເວົ້າເປັນໆນະ. ນ້ອງລືມກິນຢາຂະເຫຍົາຂວດ ກິນຢາຜິດຊອງມື້ນີ້. ບໍ່ ບາງທີແບບຢູ່ກັບແມ່ແຫຼະ ອາດຈະບໍ່ເວົ້າອັນນີ້. 15 ປີເຕັມບໍ່? ກັບແມ່ເພິ່ນລະເພິ່ນບໍ່ເວົ້າ. ແມ່ນ. ເຮົາຖາມມື້ກ່ອນໆນີ້ ບໍ່ມີແມ່ແລ້ວລະເວົ້າໄປເລີຍ ໄປເລີຍ ໄປເລີຍນະ. ເປັນຕົວແທນເດ້ ຕາງແມ່ໄປເລີຍແນວນີ້. ບັດນີ້ເຫັນແມ່ເພິ່ນວ່າ ເຫັນແມ່ແລ້ວໃຫ້ແມ່ເວົ້າ ປ່ອຍໃຫ້ແມ່ເວົ້າ ແມ່ນ ເລີຍບໍ່ເວົ້າ. ເປັນເລື່ອງ ມັນກໍທຳມະດາແຫຼະພີ່ນ້ອງເອີຍເນາະ ຄັນເວົ້າຜູ້ໜຶ່ງແລ້ວກໍຢ່ານະ. ແມ່ນ. ຊິໄປເວົ້າສວນກັນຊົນເຊັນຊົນເຊັນຈັກໜ້ອຍ FC ຫ້ວຍ ທັງແມ່ທັງລູກ ຖ້າຄືເວົ້າເປັນແຕ່ບັດຊິວ່າອີກ. ໂດຍ ອັນນະ ນ້ອງ ແຕ່ວ່າ ນ້ອງເຮັດຖືກແລ້ວ ບ່າວແອນເອີຍ. ຖືກເນາະ ຖືກແລ້ວ. ດຽວເຮົາຈັ່ງສຳພາດນ້ອງລາວ. ແມ່ນ ຕ່າງຫາກເນາະ ແມ່ນ ຕ່າງຫາກ ແມ່ນ ຕ່າງຫາກແບບນີ້ ແມ່ນ ຕ້ອງເປັນແນວນັ້ນ ຈັ່ງຊິອັນນັ້ນບໍ່ ນ້ອງລາວຈັ່ງຊິເວົ້ານຳເຮົາ. ແມ່ນ ຊັ້ນແຫຼະນ້ອງບໍ່ເວົ້າ ຊັ້ນແຫຼະບໍ່ເວົ້ານຳ ບໍ່ເວົ້າ. ບໍ່ແມ່ນເຮົາ ເຮົາສຳພາດມາໄດ້ຍິນສອງຄຳໜຶ່ງບໍ່ຈັກ. ໂອ້ຍ ແທບບໍ່ ແທບບໍ່ເວົ້າເລີຍ. ເຈົ້າຕ້ອງບໍ່ໃຫ້ແມ່ລາວເຂົ້າບາດນີ້ນະ. ບໍ່ແລະ ກະຂອງຄັ້ງແລກເນາະ ກະຢາກຮູ້ແບບວ່າລາຍລະອຽດເນາະ ກໍຕ້ອງຖາມຜູ້ນຳຄອບຄົວກ່ອນ. ໂດຍ. ເສົາຫຼັກຄອບຄົວຫັ້ນນະ. ຕໍ່ໄປກໍຈັ່ງສຳພາດລູກ ບາດນີ້ສຳພາດແຍກກໍໄດ້ພີ່ນ້ອງເອີຍ. ເອົາ ກະຊັ້ນກໍຫຼາຍນາທີແລ້ວເດ້ເນາະ. ໂດຍ. ມັນກໍມີແຕ່ວ່າຊິໃຫ້ທັງ ສາວແດງ ສາວແດງ ກັບລູກ ໆ ກັບລູກໆ ຂອບໃຈທາງຜູ້ໃຫຍ່ເພິ່ນທັງສາມທ່ານນັ້ນແຫຼະ. ໂດຍ. ຜູ້ເພິ່ນທີ່ບໍ່ປະສົງອອກນາມ ມີແຕ່ເວົ້າໄປ ຄຳອວຍພອນໃຫ້ເພິ່ນ. ເປັນຢູ່ບໍ່? ຂອບຄຸນຜູ້ໃຫຍ່ໃຈດີທັງສາມທ່ານ ໃຫ້ເວົ້າແບບນີ້. ຂອບຄຸນຜູ້ໃຫຍ່ໃຈດີທັງສາມທ່ານເດີ ໂອເຄ ທີ່ມາບໍລິຈາກເຂົ້າໃຫ້ ທີ່ມາອຸດໜູນໃຫ້ຄົນທຸກຄົນຍາກທີ່ລູກຄ້ານີ້ແຫຼະ ເຮັດແນວໃດ ຂອບມົກຂອບໃຈນຳ ໃຫ້ຢູ່ດີມີແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ທ່ານໃຈດີຜູ້ສາມຄົນກໍໄດ້ ບໍ່ເອີ່ຍນາມ ບໍ່ຮູ້ຈັກນາມເພິ່ນເນາະ. ໂດຍ. ເອີ່ຍນາມແນວນັ້ນ ຂໍຂອບມົກຂອບໃຈຫຼາຍ. ໂດຍ. ຂອບໃຈບ່າວແອນຄືກັນເດີ. ໂດຍ ຂອບໃຈສະພານບຸນນຳ. ຂອບໃຈສະພານບຸນມາສົ່ງ ໂດຍ ໃຫ້ຮອດເຖິງຮອດຈຸດໝາຍປາຍທາງ ຄັນບໍ່ຜ່ານສະພານບຸນກໍບໍ່ຮອດເຮົາ. ໃຫ້ຢູ່ດີມີແຮງຄືກັນເດີ ບ່າວບຸນ. ແມ່ນແຫຼະ ແມ່ນຄວາມເຈົ້າ ຄັນບໍ່ມີສະພານບຸນກໍບໍ່ຮອດຊຸມເຈົ້າ. ຄັນບໍ່ມີເຮົາກໍ ແມ່ນ ບໍ່ຮອດລາວ. ແມ່ນ ແມ່ນ ເນາະ. ນີ້ເດີ ຢາກໃຫ້ໄດ້ຂໍນອກເລື່ອງຈັກເລັກຈັກນ້ອຍບາດນີ້ເດີ. ໂດຍ. ຢາກໄດ້ຍິນສຽງນ້ອງລົດຈະນາ ຂອບຄຸນພໍ່ລຸງແມ່ປ້າເບິ່ງດູຫາ. ເອົາດູອີ່ຫຼ້າ ເອົາດູ ລອງເບິ່ງດູນ້ອງ. ເອົາ ຍົກມືຂຶ້ນດູ. ເອົາ ເວົ້າຄືແມ່ຈະເວົ້າ. ຕ້ອງຮຽນເວົ້າເດ້ນ້ອງຫຼ້າ. ເອົາເບິ່ງ ເອົາຊ່ຳທີ່ເຈົ້າເວົ້າໄດ້ນະ. ຕ້ອງຮຽນເວົ້າເດ້. ເອົາເບິ່ງ ເອົາເບິ່ງດູ ຍົກຂຶ້ນ. ເອົາ ຂອບໃຈທາງ ຫຼຽວເບິ່ງກ້ອງນຳ. ໂອ້ ຫຼຽວພຸ້ນ. ເອົາດີໆ ເອົາດີໆ ເອົາແບບຕັ້ງໃຈ ແບບຜູ້ໃຫຍ່ ຜູ້ໃຫຍ່ນະ. ເພິ່ນຍັງເຂີນຍັງອາຍເດ້ ຍັງໃໝ່. ເອົາເບິ່ງດູ ຂອບຄຸນເພິ່ນ. ເອົາຈັກຄຳສອງຄຳ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ເພິ່ນບໍ່ໄດ້ຕ້ອງການອີ່ຫຍັງຈາກພວກເຈົ້າ. ຂອບຄຸນແມ່ປ້າເດີ. ແມ່ປ້າພໍ່ລຸງ. ເອົາ ເວົ້າ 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 ເວົ້າໃຫ້ມັນຍາວໆ. ໂດຍ. ຍາວ ຂອບຄຸນແມ່ປ້າພໍ່ລຸງ ທີ່ຊື້ຂອງຫຍັງໃຫ້ນ້ອງກະ ເອົາ ລອງເວົ້າໄປ. ເອົາ ເຈົ້າເຮັດຫຍັງໃນນີ້ນີ້? ມີຫຍັງແດ່ ເນາະ ມີຫຍັງແດ່ ເຈົ້າກໍເວົ້າ ແຕ່ເຈົ້າເວົ້າບໍ່ເປັນ ເຈົ້າກໍມີແຕ່ວ່າ ເວົ້າຕາມມັນນີ້. ເອົາ ນ້ອງຍັງຢາກເຂີນ. ຊື້ມາມ່າ ບໍ່ມີໄຂ່ ປາກະປ໋ອງ ບາດນີ້ກໍເວົ້າອັນນີ້ເດ້. ເຈົ້າກໍເວົ້ານີ້ ຊື້ເສື້ອຜ້າກະໄດ້ຫັ້ນນະ. ໂດຍ. ມີແຕ່ວ່າມື້ໜ້າແຫຼະ ຮຽນຂອບບຸນຂອບຄຸນເພິ່ນເດີ. ໃຫ້ແມ່ສອນກໍໄດ້. ແຕ່ ເວລາທີ່ເພິ່ນ ແມ່ນໆ ມັນ ມັນຊິມີສີ່ຫ້າ ຊິສອນງ່າຍຢູ່ ຊິສອນງ່າຍ ມັນເປັນຕາແພງອັນນັ້ນພີ່ນ້ອງເນາະ. ແມ່ນໆ. ເອົ້າ ແຕ່ສຽງນ້ອງດັງເດ້ ສຽງດັງຟັງຊັດເດ້. ແມ່ນໆ. ສຽງດັງກວ່າແມ່ອີກເດ້. ແມ່ນ ດັງໆ. ເວລາເວົ້ານະ. ເອົາ ພີ່ນ້ອງເອີຍ ມາຮອດນີ້ກໍບໍ່ມີຫຍັງຫຼາຍນະ ກ່ອນອື່ນບ່າວແອນກໍຊິຂໍຂອບບຸນຂອບຄຸນ ໂດຍ ເພິ່ນຫຼາຍໆ ໂດຍ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້ເນາະ. ແມ່ນ. ກໍຄືຊ່ວຍເຫຼືອໃນຄັ້ງນີ້ນະ ມີທັງສາມທ່ານເນາະ ມີເອື້ອຍເພິ່ນ ກໍບ່າວແອນກໍບໍ່ຮູ້ຊື່ເພິ່ນດອກເນາະພີ່ນ້ອງ ເພິ່ນບໍ່ອອກຊື່ສຽງຄືກັນ. ທ່ານທາງໃດ ມີທັງທ່ານລາວ ທ່ານໄທນຳບໍ່? ແມ່ນ ເອື້ອຍຢູ່ຝັ່ງໄທກັບແມ່ຢູ່ຝັ່ງໄທ. ໂດຍ. ແລ້ວກໍຢູ່ຝັ່ງລາວນຳແດ່. ໂດຍ ທ່ານຢູ່ຝັ່ງລາວ. ບໍ່ອອກຊື່ສຽງທັງນັ້ນເລີຍ. ໂດຍ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມທ່ານເພິ່ນຫຼາຍໆ ທີ່ໃຫ້ບ່າວແອນມາເປັນສະພານບຸນໃຫ້ໃນຄັ້ງນີ້. ບ່າວແອນກໍຂໍອວຍພອນໃຫ້ທັງສາມທ່ານ ຈົ່ງມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ຄອບຄົວເພິ່ນກໍມີແຕ່ຄວາມສຸກຄວາມຈະເລີນ. ໂດຍ. ຊ່ວຍເຫຼືອຄົນທຸກແລ້ວກໍໃຫ້ຄອບຄົວເພິ່ນນະຈະເລີນ ແມ່ນ ຂຶ້ນກວ່າເກົ່າ. ພົ້ນທຸກພົ້ນຍາກເນາະ. ພົ້ນຍາກ ລ່ຳໆລວຍໆ ຖືກລອດຕະລີຫຼາຍໆກວ່າເກົ່າ ສົ່ງມາໃຫ້ເພິ່ນບາດນີ້. ໂອ້ ໂດຍ ໂດຍ. ບ່າວແອນກໍຢາກຖືກຄືກັນ ແຕ່ໃຫ້ເພິ່ນຖືກກ່ອນ. ແມ່ນ ເພິ່ນສົ່ງມາໃຫ້ເຮົາມາເປັນສະພານບຸນໃຫ້ ກໍດີໃຈທາງເຮົາກໍໄດ້. ໂດຍ. ເອົ້າ ຂໍໂຕລາແລ້ວໄດ໋ບັດນີ້ ບ່າວລາວ. ລາເນາະ. ສະບາຍດີ ສະບາຍດີ ສະບາຍດີເບິດທຸກຄູ່ສູ່ຄົນເນາະ. ພີ່ນ້ອງເອີຍ ຕາມນັ້ນແຫຼະເນາະ.